ຊ່ວງນີ້ອາກາດຮ້ອນແຮງ ພວກເຮົາກໍເລີຍປ່ຽນບັນຍາກາດມາກິນແກງໜໍ່ໄມ້ຢູ່ຫ້ອງແອດີກວ່າ. ສຳລັບແກງໜໍ່ໄມ້ຮ້ານນີ້ກໍເປັນອີກໜຶ່ງຮ້ານທີ່ຢາກໃຫ້ທຸກຄົນມາລອງຊິມ. ເຮົາເອງກໍຫາກໍເຄີຍໄດ້ກິນເທື່ອແລກຄືກັນ ສຳລັບແກງໜໍ່ໄມ້ຮ້ານນີ້. ແຕ່ວ່າເລື່ອງຕົງເລື່ອງຕຳນັ້ນ ເຮົາມາກັນຫຼາຍເທື່ອແລ້ວທຸກຄົນ ປະມານສາມເທື່ອນີ້ແຫຼະ. ກ່ອນອື່ນເບິດ ເຮົາຈະມາບອກເສັ້ນທາງໄປກ່ອນທຸກຄົນ ໃຫ້ທຸກຄົນຂີ່ຊື່ລົງມາທາງ 11 ແຍກເດີ ຂີ່ລົງມາຕິດໆ ຈົນເຈີຫ້ອມສະໜາມຫຼວງ ຫຼື ຫ້ອມຮ້ານຕຳແມ່ນາງທຸກຄົນ. ຫຼັງຈາກນັ້ນຫັ້ນ ດຽວໃຫ້ທຸກຄົນຂີ່ຊື່ຂຶ້ນມາທາງຫ້ອງວ່າການນີ້ເລີຍ. ຖ້າເປັນຄົນໃນສະຫວັນນະເຂດກໍໜ້າຈະບໍ່ມີໃຜທີ່ວ່າບໍ່ຮູ້ຈັກກັບຫ້ອງວ່າການເນາະ. ເສັ້ນຫ້ອງວ່າການທີ່ຂີ່ຂຶ້ນມາທາງທະນາຄານສົ່ງເສີມກະສິກຳເດີທຸກຄົນ. ມາຮອດຫ້ອງວ່າການນີ້ໃຫ້ທຸກຄົນລ້ຽວຂວາລົງມາ ແລ້ວກໍໃຫ້ທຸກຄົນຂີ່ຊື່ລົງມາເລີຍ ບໍ່ຕ້ອງລ້ຽວທາງໃດທຸກຄົນ. ມາເຈີສີ່ແຍກວັດໂພໄຊ. ສຳລັບແຍກນີ້ຫັ້ນຮູ້ສຶກວ່າລົດຕຳກັນຫຼາຍທີ່ສຸດ ໃຫ້ລະມັດລະວັງກັນແດ່ເດີທຸກຄົນເດີ ເປັນຕາຢ້ານແຮງອຸບັດຕິເຫດທຸກມື້ນີ້ນະ. ໃຫ້ຂີ່ຂ້າມແຍກລົງມາທຸກຄົນ ຂີ່ລົງມາພີ້ຈົນມາຮອດພີ້ ແລ້ວໃຫ້ທຸກຄົນລ້ຽວຊ້າຍຂຶ້ນໄປເລີຍທຸກຄົນ ລ້ຽວຊ້າຍແລ້ວຂີ່ອອກໄປເລີຍທາງແຖວຮົ້ວສະໜາມບິນເດີ. ຄວາມຈິງແລ້ວທາງມັນກໍບໍ່ໄດ້ສະຫຼັບຊັບຊ້ອນຫຼອກ ແຕ່ວ່າມັນຫຼາຍຫ້ອມຫຼາຍຊອຍຫັ້ນນະ ສະຫວັນນະເຂດເຮົານະ. ໃຫ້ຂີ່ອອກມາທາງຮົ້ວສະໜາມບິນທຸກຄົນ ມາຮອດຈຸດໆນີ້ແລ້ວໃຫ້ທຸກຄົນລ້ຽວຂວາໄປເລີຍ ແລ້ວກໍຂີ່ເລາະຮົ້ວສະໜາມບິນເລີຍຈ້າ. ແຕ່ວ່າຮ້ານເພິ່ນນະ ລ້ຽວຂວາປຶບກໍຮອດຮ້ານເພິ່ນປັບເລີຍທຸກຄົນ ຮ້ານເພິ່ນກໍຫາງ່າຍໆ. ຖ້າຄົນໃນສະຫວັນນະເຂດເຮົາກໍໜ້າຈະບໍ່ມີໃຜທີ່ບໍ່ຮູ້ຈັກຮ້ານເພິ່ນນະທຸກຄົນ ເພາະວ່າເປັນຮ້ານທີ່ໂດ່ງທີ່ດັງ ເປັນຮ້ານໃຫຍ່ຮ້ານໜຶ່ງ ແລ້ວກໍຮ້ານແຊບຮ້ານໜຶ່ງໃນສະຫວັນນະເຂດເຮົາເລີຍ. ສຳລັບເມນູອາຫານເພິ່ນແມ່ນມີເກືອບຄົບທຸກໆຢ່າງເລີຍທຸກຄົນ ແກງໜໍ່ມົງໜໍ່ໄມ້ ອີ່ຫຍັງກໍມີເບິດ ແກງຫຸ່ງແກງເຫັດ. ໃຜທີ່ຄິດຮ້ານອາຫານບໍ່ອອກ ຢາກກິນຕົງກິນຕຳ ຫຼືວ່າຢາກກິນເຂົ້າຖົງເຂົ້າທ່ຽງ ທຸກຄົນມາຮ້ານນີ້ເດີ. ທີ່ສຳຄັນໜ້າຈະເຂົ້າກັບອາກາດຊ່ວງນີ້ ກໍຄືວ່າຮ້ານເພິ່ນເປັນຫ້ອງແອ ລູກຄ້າເພິ່ນກໍຈະຫຼາຍເປັນພິເສດເດ້ທຸກຄົນ ເພາະວ່າຊ່ວງນີ້ຫັ້ນໃຜກໍທົນຄວາມຮ້ອນບໍ່ໄຫວ. ສຳລັບເມນູອາຫານເພິ່ນກໍມີຫຼາຍອັນຫຼາຍແນວຄ່ະ ທຸກຄົນເລືອກເອົາເລີຍຈ້າ. ມື້ນີ້ເຮົາກໍຈະມາກັນສາມຄົນທຸກຄົນ ມາກັບນ້ອງອອຍຊີກັບໂອປ້າ. ຄລິບນີ້ກໍອອກຈາກການເຮັດບຸນເຮັດສິນນັ້ນແຫຼະທຸກຄົນ ກໍເລີຍແວະມາກິນຕົງກິນຕຳ. ມື້ນີ້ເມນູທີ່ເຮົາສັ່ງກໍຈະສັ່ງເປັນຜັດກະພົງ ແລ້ວກໍເຂົ້າ ໄຂ່ຈົກໄຂ່ຈຽວທຸກຄົນ ແລ້ວກໍຕົ້ມແຊບກະດູກອ່ອນແບບນີ້. ນ້ອງອອຍຊີເພິ່ນຢາກກິນໂຕນີ້ ເພິ່ນບອກວ່າເມນູນີ້ມັນແຊບວ່າຊັ້ນ ແຕ່ເອື້ອຍຍັງບໍ່ທັນເຄີຍລອງ ຫາກໍມາລອງມື້ນີ້. ແລ້ວກໍຕຳກຸ້ງສຸກໃສ່ເຂົ້າປຸ້ນທຸກຄົນ ເປັນຕາແຊບຄັກ. ມາມື້ນີ້ເຮົາສັ່ງບໍ່ຄ່ອຍເຜັດທຸກຄົນ ສີສັນກໍເລີຍບໍ່ຢາກຈືດຈາດປານໃດ ແຕ່ວ່າລົດຊາດນີ້ຍັງຄົງແຊບສະພາບເດີມນະຈ້າ. ໃຜທີ່ຮູ້ຈັກແລະໄດ້ເຄີຍມາລອງກິນລອງຊິມແລ້ວແດ່ທຸກຄົນ ຮ້ານນີ້ນະ ຄອມເມັນບອກກັນແດ່ເດີວ່າລົດຊາດອາຫານແຕ່ລະຢ່າງຫັ້ນເປັນແນວໃດ. ສຳລັບເຮົາແມ່ນມາເປັນຮອບທີສາມແລ້ວທຸກຄົນ ຢ່າລືມມາກິນມາຊິມເດີທຸກຄົນເດີ. ຊ່ວງນີ້ອາກາດຮ້ອນແຮງໆ ມາກິນເຂົ້າຢູ່ຫ້ອງແອພີ້ຈັ່ງສະບາຍໃຈ. ແລະເມນູທີ່ເຮົາຢາກທີ່ສຸດກໍຄືແກງໜໍ່ໄມ້ໃສ່ເຫັດເຜືອກ. ເມນູນີ້ກໍຄືເປັນເມນູທີ່ເຮົາເລືອກມາແຕ່ໃນໃຈເລີຍ ເພາະວ່າຢາກກິນແກງໜໍ່ໄມ້ໃສ່ເຫັດເຜືອກແບບນີ້. ກໍໃຫ້ນ້ອງອອຍຊີຊິມໄປທຸກຄົນ ເພິ່ນກິນຕົ້ມສົງຕົ້ມແຊບວ່າຊັ້ນ. ຊົງຜົມນ້ອງຂ້ອຍຄືເປັນແນວນັ້ນເນາະ ບອກໃຫ້ແປງຊົງຜົມກໍບໍ່ແປງວ່າຊັ້ນ. ໂອ້ຍ ຂ້ອຍຊິເປັນໂຕຂອງໂຕເອງ ເພິ່ນວ່າຈັ່ງຊັ້ນໃດ໋. ທີມຄິວລູກຄ້າມາເພື່ອມາເຮັດບຸນເຮັດສິນ ແລະມາກິນອາຫານກັບຜູ້ຊາຍ ເພິ່ນວ່າຈັ່ງຊັ້ນ. ໂອ້ຍ ແຕ່ແມ່ນນ້ອງຂ້ອຍ ກິນແກງເຫັດເຜືອກແຕ່ວ່າບໍ່ເປົ່າທຸກຄົນ ທາງນອກເຢັນຢູ່ ແຕ່ທາງໃນເພິ່ນບໍ່ໄດ້ເຢັນງ່າຍໆນະຈ້າຄຸນນ້ອງ. ມາກັນຕໍ່ທີ່ສາວເອມທຸກຄົນ ໃຫ້ສາວເອມຊິມລອງເບິ່ງດູ. ສາວເອມນີ້ກໍເວລາກິນອີ່ຫຍັງກໍຮູ້ສຶກວ່າແຊບໄປເບິດທຸກສິ່ງທຸກຢ່າງ. ແກງໜໍ່ໄມ້ເພິ່ນບໍ່ແນ່ໃຈວ່າໜໍ່ໄມ້ອີ່ຫຍັງທຸກຄົນ ແຕ່ຮູ້ສຶກວ່າມັນອ່ອນຫັ້ນນະ ອ່ອນໆ. ໃຜມາຮ້ານນີ້ກໍເມນູແກງໜໍ່ໄມ້ກໍເປັນອີກເມນູທີ່ຢາກແນະນຳເດີທຸກຄົນເດີ ລອງກິນລອງຊິມເບິ່ງເດີ. ແຕ່ທັງນີ້ທັງນັ້ນ ສຳລັບອາຫານການກິນ ແມ່ນຂອງກິນກໍຂຶ້ນຢູ່ກັບຜູ້ມັກຄືກັນ. ບາງເທື່ອເຮົາບອກວ່າແຊບ ແຕ່ຄົນອື່ນບໍ່ແຊບ ແຕ່ບາງເທື່ອເຮົາບອກວ່າບໍ່ແຊບ ແຕ່ຄົນອື່ນວ່າແຊບກໍມີຫັ້ນນະ. ເຮົາກໍເລີຍກະໆບໍ່ໄດ້ຫັ້ນນະທຸກຄົນ ກໍບໍ່ວ່າກັນເດີ. ກິນຕົງກິນຕຳແລ້ວ ເຮົາກໍມາຕໍ່ກັນທີ່ເມນູຂອງຫວານທຸກຄົນ. ຂ້ອຍນະຢາກເບະປາກໃສ່ສອງຄົນນີ້ເດ້ເນາະ. ໃຫ້ຂ້ອຍໄດ້ມີຄູ່ເດີ ກິນຂອງຫວານກໍເສີບຄູ່ກັບຄູ່ຫວານໆໄປເດ້ຈ້າ. ມາເບິ່ງນ້ອງໆເພິ່ນທຸກຄົນ ກຳລັງຕັກກິນໄອສະຄຣີມ. ຊ່ວງນີ້ອາກາດຮ້ອນ ເມນູເຢັນໆແບບນີ້ກໍເຂົ້າກັນໂດດແດ່ເນາະ.